ສະບາຍດີທຸກຄົນ, ມື້ນີ້ເຮົາຈະມາເຮັດເມນູຜັດກະເພົາກຸ້ງກິນກັນ. ເພາະມື້ນີ້ບໍ່ໄດ້ໄປຂາຍເຄື່ອງ ເນື່ອງຈາກວ່າສຸຂະພາບບໍ່ຄ່ອຍແຂງແຮງ. ປົກກະຕິແຕ່ລະມື້ກໍມີແຕ່ຟ້າວຕື່ນມາຕຽມເຄື່ອງໄປຂາຍ, ກັບບ້ານກໍໝົດແຮງ, ແທບບໍ່ໄດ້ເຮັດຫຍັງກິນເລີຍ. ມື້ນີ້ເລີຍເລືອກເຮັດເມນູງ່າຍໆ ຜັດກະເພົາກຸ້ງ. ມື້ນີ້ບໍ່ຕ້ອງຟ້າວ, ບໍ່ຕ້ອງແຂ່ງກັບເວລາ. ເລີ່ມຈາກການຜ່າເຄິ່ງພິກຫວານ ແລ້ວກໍຄວນເອົາໄສ້ໃນອອກ. ຫຼັງຈາກນັ້ນເຮົາກໍມາຫັ່ນຫົວຫອມໃຫຍ່ໃຫ້ມັນເປັນຕອນນ້ອຍໆ. ໃນຄັ້ງນີ້ເຮົາຈະໃສ່ຫົວຫອມໃຫຍ່ປະມານເຄິ່ງຫົວ ແລະ ພິກຫວານປະມານສາມອັນ. ຫຼັງຈາກນັ້ນເຮົາກໍເອົາກຸ້ງມາແຊ່ນ້ຳໄວ້ເພື່ອໃຫ້ມັນລະລາຍ. ລະຫວ່າງທີ່ຖ້າກຸ້ງລະລາຍໝົດ, ເຮົາກໍຈະມາຕຽມໃບກະເພົາ, ເດັດໃບກະເພົາໄວ້. ຫຼັງຈາກນັ້ນເຮົາກໍຈະເອົາບັກເຜັດຜັກທຽມລົງໃສ່ຄົກແລ້ວກໍຕຳເລີຍ ໃຫ້ມັນພໍລະອຽດໜ້ອຍໜຶ່ງ. ຫຼັງຈາກທີ່ເຮົາຕຳບັກເຜັດ ແລະ ຜັກທຽມລະອຽດຕາມທີ່ຕ້ອງການແລ້ວ, ເຮົາກໍເອົານ້ຳມັນໃສ່ໝໍ້ຕັ້ງໄຟ. ຫຼັງຈາກນັ້ນເຮົາກໍເອົາຜັກທຽມ ແລະ ບັກເຜັດທີ່ຕຳໄວ້ລົງຂົ້ວເລີຍ. ຂົ້ວໃຫ້ມັນພໍຫອມ ແລ້ວກໍເຫຼືອງໜ້ອຍໜຶ່ງ. ຫຼັງຈາກນັ້ນເຮົາກໍເອົາວັດຖຸດິບຂອງເຮົາລົງໄປ. ເຮົາຈະຜັດທຸກຢ່າງລວມກັນພາຍໃນຄັ້ງດຽວເລີຍເນາະ ເພື່ອວ່າໃຫ້ພິກຫວານ ແລ້ວກໍຫົວຫອມໃຫຍ່ສຸກພໍດີ. ຫຼັງຈາກທີ່ເຮົາຂົ້ວໄດ້ທີ່ແລ້ວ, ຫຼັງຈາກນັ້ນເຮົາກໍຈະເອົາໃບກະເພົາທີ່ເຮົາຕຽມໄວ້ລົງໃສ່ໄດ້ເລີຍ ແລ້ວກໍຜັດໃຫ້ເຂົ້າກັນ. ພໍໃບກະເພົາສຸກ, ເຮົາກໍສາມາດຕັກໃສ່ຈານກິນໄດ້ເລີຍ. ບໍ່ໄດ້ຫຼູຫຼາ, ບໍ່ໄດ້ພິເສດ, ແຕ່ມັນກໍສະບາຍໃຈ. ຂ້ອຍບໍ່ຮູ້ດອກວ່າຊີວິດຈະຕ້ອງເກັ່ງສ່ຳໃດ, ຕ້ອງດຸໝັ່ນປານໃດເຖິງຈະພໍ, ແຕ່ມື້ນີ້ພຽງແຕ່ໄດ້ເຮັດອາຫານຈານໜຶ່ງໃຫ້ຕົວເອງ ຖືວ່າພຽງພໍແລ້ວ. ບາງວັນເຮົາກໍບໍ່ຕ້ອງເກັ່ງ, ບໍ່ຕ້ອງພະຍາຍາມຕະຫຼອດ.